ະບາຍດີທຸກຄົນ, ສຳລັບຄລິບນີ້ດຽວຊິມາເຮັດແກງປາໃສ່ໃບສົ້ມປໍເນາະ, ແກງສົ້ມນັ້ນແຫຼະ. ອັນນີ້ເປັນປາເສືອເນາະ, ປາເສືອມັນຊິແບບບໍ່ມີກ້າງນະທຸກຄົນ, ມັນຊິບໍ່ມີກ້າງແງ່ມຫັ້ນນະ. ປາອັນນີ້ມັນຄ່ອນຂ້າງຈະແພງ, ແຕ່ວ່າມັນແຊບເດ້. ເວລາເຮົາແກງ ຫຼືວ່າເຮົາເຮັດປົ່ນຊີ້ນະ, ມັນຊິບໍ່ມີກ້າງ, ມັນຊິບໍ່ມີກ້າງແງ່ມ, ກ້າງນ້ອຍໆຫັ້ນນະ, ມັນຊິມີແຕ່ກ້າງອັນໃຫຍ່ໜ້ອຍໜຶ່ງ. ມື້ນີ້ກໍຊິໃສ່ໃບຫອມບົ່ວຫຼາຍໆ ແລ້ວກໍມີອັນຜັກນາງຕູ້ໜ້ອຍໜຶ່ງ ເພາະວ່າແມ່ຕູ້ບໍ່ມັກໃບນາງຕູ້ເທົ່າໃດ ເພາະວ່າອັນເພິ່ນວ່າຂິວນະ. ອັນນີ້ກໍຊິໃສ່ໜ້ອຍໜຶ່ງ. ຫຼັງຈາກໝໍ້ຟົດແລ້ວກໍຊິອັນເອົາປາໃສ່ ແລ້ວກໍຊິມາເກັບໃບນາງຕູ້. ໃບນາງຕູ້ເຮົາກໍອອກດອກອີ່ຫຍັງແລ້ວ ແຕ່ວ່າມັນກໍຍັງງາມຢູ່ເນາະ ເພາະວ່າອັນນີ້ເຮົາເອົາງ່າມັນປູກຫັ້ນນະ, ເຮົາບໍ່ໄດ້ເອົາເບ້ຍມັນປູກເນາະ. ພໍດີໝັກດິນໄວ້ກະຊິຫວ່ານໃໝ່ລະເນາະ, ກະຊິຫຼົກອອກໃຫ້ມັນມີຕົ້ນໃໝ່ເກີດຂຶ້ນ ແລ້ວກະຊິຫຼົກອອກລະ. ຊິເອົາສ່ຳນີ້ແຫຼະເນາະ, ເພິ່ນຊິບໍ່ໃສ່ຫຼາຍ ເພາະໃຫ້ມັນມີກິ່ນເນາະ. ອັນນີ້ກະຊິມາເອົາຫອມບົ່ວ, ຫອມບົ່ວເຮົາກະຕົ້ນໜາຕົ້ນໃຫຍ່ຫຼາຍ ກະບໍ່ໄດ້ຫຼົກອັນແບ່ງຫັ້ນນະທຸກຄົນ, ບໍ່ໄດ້ເລື່ອຍໃບ ບໍ່ໄດ້ໃສ່ຝຸ່ນ, ມັນກະຢາກເຫຼືອງໜ້ອຍໜຶ່ງ ແຕ່ວ່າມັນຍັງງາມຢູ່ເນາະ. ຫຼັງຈາກໄດ້ລຽບຮ້ອຍແລ້ວ ແລ້ວກະຊິມາຫັ່ນ. ອັນນີ້ເຮົາໃບສົ້ມປ່ອຍ ເຮົາຊື້ມາແຕ່ຕະຫຼາດປອດ ກະງາມໆ ມັດບັກໃຫຍ່ເນາະ ມັດ 5000. ຫຼັງຈາກນັ້ນກະຊິມາປຸງແກງປາຕໍ່ເນາະ. ອັນນີ້ເຮົາຊິບໍ່ໄດ້ໃສ່ປາແດກໃສ່ຫຍັງເນາະ ເພາະວ່າແມ່ຕູ້ລາວກະບໍ່ກິນ, ອັນນີ້ກະບໍ່ມັກກິນປາແດກປານໃດ. ກິນສະເພາະບາງຢ່າງ ອາດຈະເປັນປົ່ນ ຫຼືວ່າເອາະເທົ່ານັ້ນທີ່ໃສ່ເນາະ, ເຫຼືອນັ້ນເຮົາກະບໍ່ໄດ້ໃສ່ປາແດກ, ມີແຕ່ວ່າແບບໃສ່ເກືອນ້ຳປາ. ເຄື່ອງປຸງເຮົາກໍຈະບໍ່ມີຫຍັງຫຼາຍເນາະ, ມີເກືອນ້ຳປາ ແລ້ວກໍຊິມີອັນຜົງນົວ ມີຂ່າ ມີຂີງ ມີຫົວສີໄຄເນາະ, ໃສ່ນຳກັນໄປເລີຍ. ກະຊິມິກປະມານນີ້ແຫຼະ, ມັນກະຊິລົດຊາດຂອງໃຜຂອງມັນເນາະ. ເວລາແຕ່ງກິນມັນກະຊິແບບ ມັນບໍ່ມີສູດຕາຍໂຕສະເພາະດອກ. ເພາະວ່າໃຜມັກແບບໃດກະລົດຊາດແບບໃດ. ອັນນີ້ກະຊິມັກຄ່ອນຂ້າງສົ້ມໜ້ອຍໜຶ່ງ, ແຕ່ວ່າອັນນີ້ເຮົາຊິບໍ່ໄດ້ໃສ່ເບິດມັດເນາະ, ເພາະວ່າແມ່ຕູ້ລາວກະຊິບໍ່ມັກສົ້ມປານໃດ. ແຊບໆ ທຸກຄົນ, ອັນນີ້ປາອັນນີ້ມັນກິນງ່າຍເນາະ. ສຳລັບເມນູແກງປາສົ້ມເນາະ ກໍລຽບຮ້ອຍ, ດຽວອາຫານຕົວເອງຊິມາເຮັດຕຳບັກຫຸ່ງໄດ້ບັດນີ້. ຕຳບັກຫຸ່ງກິນກັບລວກຫອຍແຄງເນາະ. ຫອຍແຄງກໍຈະເອົາມາແຕ່ດົນໆ ແລ້ວເອົາໃສ່ຕູ້ເຢັນແຊ່ແຂງໄວ້, ແຕ່ວ່າມັນກໍຍັງສົດຢູ່ເນາະ, ເອົາມາລວກລອງເບິ່ງແລ້ວມັນກໍຍັງສົດຢູ່ເນາະ. ແລ້ວກໍເລີຍຊິມາເອົາໝາກຫຸ່ງຢູ່ສວນນີ້ແຫຼະມາຕຳ, ແຕ່ວ່າເຮົາຊິບໍ່ມີເຄື່ອງປຸງຫຍັງຫຼາຍ. ອັນນີ້ບາງຄັ້ງນະ ຕຳໝາກຫຸ່ງຊິບໍ່ມັກໃສ່ເຄື່ອງປຸງຫຼາຍ, ມີແຕ່ໝາກນາວ ໝາກເຜັດ ກະທຽມໜ້ອຍໜຶ່ງ ແລ້ວກະປຸງລົດເທົ່າຫັ້ນນະ. ບາງຄັ້ງກະຊິໃສ່ອັນໝາກເລັ່ນໃສ່ຫຍັງ, ແຕ່ວ່າອັນນີ້ຈະບໍ່ຄ່ອຍມັກໃສ່ປານໃດ. ບາງຄັ້ງກໍຢາກກິນແບບພຽວໆແບບນີ້ແຫຼະ, ຢາກກິນຕຳແບບບ້ານໆນະທຸກຄົນ. ບໍ່ໄດ້ຖາມແມ່ຕູ້ຊ້ຳເນາະວ່າລາວຊິກິນບໍ່. ອັນນີ້ກໍຕຳໃສ່ເຜັດໆເລີຍ. ອັນນີ້ໝາກເຜັດຂີ້ໜູ ມັນກໍເລີຍແບບຂາວໆນະ, ມັນບໍ່ມີໜ່ວຍແດງ. ສຳລັບຄລິບນີ້ກໍຊິມີເທົ່ານີ້ເດີ. ອາຫານສວຍເຮົາ ແມ່ກໍຊິກິນແກງປາ, ອັນນີ້ລູກກໍຊິກິນອັນນີ້ ເພາະວ່າແມ່ຕູ້ເພິ່ນບໍ່ກິນຫອຍແຄງເນາະ. ບາຍບາຍເດີ.